ສະບາຍດີເດີທຸກຄົນ, ມື້ນີ້ກໍມາຣີວິວໂຕເອງສຳລັບວັນຢຸດໜຶ່ງມື້. ລຸກຂຶ້ນມາກໍນັ່ງສະຫງົບອາລົມໂຕເອງກ່ອນສັກ 5 ຫາ 10 ນາທີ. ຈາກນັ້ນກໍອອກສູ່ບັນຍາກາດນິດໜຶ່ງ ແລ້ວກໍອາບນ້ຳເນາະທຸກຄົນ. ຫຼັງຈາກທີ່ອາບນ້ຳເສັດ ກໍລ້າງໜ້າໃຫ້ສະອາດກ່ອນເນາະທຸກຄົນ. ສຳລັບວັນຢຸດໜຶ່ງມື້ ຈາກນັ້ນກໍແປງແຂ້ວ ຫຼືວ່າຖູແຂ້ວ ພາສາບ້ານເຮົານະທຸກຄົນ. ອາບນ້ຳເສັດ ບໍ່ໄດ້ວ່ານອນຢູ່ຊື່ໆເດ້ທຸກຄົນ, ກໍຕ້ອງຊັກຜ້າອີກເນາະທຸກຄົນ. ສຳລັບວັນຢຸດໜຶ່ງມື້ນີ້ກໍແທບຈະບໍ່ໄດ້ຢຸດເລີຍ. ຈາກນັ້ນຂ້ອຍກໍເອົາຜ້າໄປແຊ່ເນາະທຸກຄົນ, ແຊ່ໄວ້ສຳລັບໄວ້ຊັກເນາະ, ແຕ່ກໍຍັງບໍ່ໄດ້ຊັກ. ຫຼັງຈາກທີ່ແຊ່ເສື້ອຜ້າເສັດ ຂ້ອຍກໍເອົາມາກວາດຫ້ອງເນາະທຸກຄົນ. ສຳລັບວັນຢຸດໜຶ່ງມື້ນີ້ກໍມີຫຼາຍຢ່າງຢູ່ໃຫ້ເຮັດເນາະ, ກວາດໄປກວາດມາ. ຫຼັງຈາກກວາດຫ້ອງເສັດກໍເອົາພັດລົມລົງມາລ້າງອີກທຸກຄົນ, ມ້າງໆ ມ້າງ ແລ້ວກໍເອົາລົງມາລ້າງເນາະ. ໃນແຕ່ວັນຢຸດແຕ່ລະຄັ້ງຂອງຂ້ອຍ ເອົາມາລ້າງໃຫ້ທຳຄວາມສະອາດ, ຈາກນັ້ນກໍເອົາໄປຕາກໄວ້ ຕາກແດດໄວ້ໃນລະບຽງນະທຸກຄົນ. ຫຼັງຈາກທີ່ລ້າງພັດລົມເສັດກໍຖູພື້ນຕໍ່ທຸກຄົນ. ວັນຢຸດກໍແທບຈະບໍ່ໄດ້ຢຸດ ບໍ່ໄດ້ນອນຢູ່ຊື່ໆນະທຸກຄົນ, ເພາະວ່າເຮົາກໍຕ້ອງເກັບຫ້ອງມ້ຽນຫັ້ນມ້ຽນນີ້ ເພື່ອໃຫ້ມັນສະອາດສະອ້ານ. ຕອນນີ້ກໍເສັດເປັນທີ່ຮຽບຮ້ອຍ.